ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ, ມາພົບກັນໃນອາທິດນີ້, ທາງລາຍການຈະນຳສະເໜີຜົນງານການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ ມາໃຫ້ບັນດາທ່ານໄດ້ຕິດຕາມຮັບຊົມໃນອາທິດນີ້. ເຊິ່ງໄລຍະທີໜຶ່ງນັ້ນຈະໃຫ້ບັນດາທ່ານໄປຕິດຕາມຮັບຊົມ ປະທານສູນກາງແນວລາວສ້າງຊາດເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ເມືອງໄຊທານີ. ຄະນະນຳສູນກາງແນວລາວສ້າງຊາດເຂົ້າຮ່ວມໃສ່ບາດງານບຸນນະມັດສະການພະທາດຫຼວງປະຈຳປີ 2025. ທ່ານປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະຜູ້ແທນສະພາທີ່ປຶກສາການເມືອງທົ່ວປະເທດຈີນ ແລະ ໄລຍະທີສອງຈະໃຫ້ບັນດາທ່ານໄປຕິດຕາມຮັບຊົມ ຫວນຄືນມູນເຊື້ອວັນຊາດທີ 2 ທັນວາຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ພິທີພົບປະສອງຝ່າຍລະຫວ່າງສູນກາງແນວລາວສ້າງຊາດກັບສະພາທີ່ປຶກສາການເມືອງທົ່ວປະເທດຈີນ. ເຊິ່ງເນື້ອໃນມີຄືແນວໃດ, ເອົາເປັນວ່າເຮົາໄປຕິດຕາມຮັບຊົມພ້ອມໆກັນ. ທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ພ້ອມດ້ວຍຄະນະ ໄດ້ລົງພົບປະຢ້ຽມຢາມບໍລິສັດຊັບຈະເລີນຟາມ ບ້ານດົງຄວາຍ ເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍໄດ້ຮັບການຕ້ອນຮັບຈາກທ່ານ ອະນຸສັກ ແກ້ວຈະເລີນ ປະທານບໍລິສັດຈະເລີນຊັບຟາມ, ມີບັນດາທ່ານຄະນະນຳຂອງເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມໃນອາທິດຜ່ານມານີ້. ທ່ານ ອະນຸສັກ ແກ້ວຈະເລີນ ປະທານບໍລິສັດຈະເລີນຊັບຟາມ ໄດ້ລາຍງານໃຫ້ຮູ້ວ່າ ບໍລິສັດຈະເລີນຊັບຟາມແມ່ນໄດ້ລິເລີ່ມໃນໄລຍະ 5 ປີຜ່ານມາ ເພື່ອຜະລິດສິນຄ້າໂດຍການລ້ຽງປາດຸກໃຫ້ມີຄຸນນະພາບ ເພື່ອເຮັດໃຫ້ປະຊາຊົນກິນອາຫານທີ່ສະອາດ, ມີລົດຊາດແຊບ, ລາຄາຖືກ ທີ່ຕອບສະໜອງກັບໄລຍະໃໝ່ໃນປັດຈຸບັນ. ບໍລິສັດຈະເລີນຊັບຟາມ ເຊິ່ງມີເນື້ອທີ່ທັງໝົດ 22 ເຮັກຕາ, ມາຮອດປັດຈຸບັນແມ່ນໄດ້ນຳໃຊ້ 50 ສ່ວນຮ້ອຍຂອງເນື້ອທີ່ທັງໝົດໃນການພັດທະນາ, ໄດ້ຖືເອົາການປູກຝັງ ແລະ ລ້ຽງສັດ, ເຊິ່ງປັດຈຸບັນຢູ່ຟາມແມ່ນໄດ້ລ້ຽງປາດຸກ, ລ້ຽງກົບ, ປູກໝາກພ້າວ ແລະ ໝາກສີດາ. ພ້ອມນີ້ຍັງໄດ້ຜະລິດແປຮູບປາດຸກຄື ປາແດດດຽວ, ອົ່ວປາ ແລະ ລູກຊີ້ນ. ໃນຕໍ່ໜ້າຈະມີແຜນພັດທະນາໄປໃນເນື້ອທີ່ທັງໝົດ, ການຂະຫຍາຍສະມາຊິກກຸ່ມຜະລິດໃຫ້ເພີ່ມຂຶ້ນ ແລະ ຕອບສະໜອງຕະຫຼາດສົ່ງອອກທັງພາຍໃນຕ່າງປະເທດ. ໂອກາດນີ້, ທ່ານປະທານສູນກາງແນວລາວສ້າງຊາດ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານຂອງບໍລິສັດຈະເລີນຊັບຟາມ ທີ່ມີການຂະຫຍາຍຕົວໄວໃນໄລຍະ 5 ປີຜ່ານມາ, ຖືວ່າເປັນຕົວແບບທີ່ດີທາງດ້ານກະສິກຳ ແລະ ທ່ານໄດ້ເນັ້ນຕື່ມໃນການຂະຫຍາຍສະມາຊິກກຸ່ມຜະລິດໃຫ້ຫຼາຍຂຶ້ນ, ໂດຍໃຫ້ເນັ້ນເອົາເມືອງໄຊທານີເປັນຫຼັກ ແລະ ຂະຫຍາຍຕະຫຼາດສົ່ງອອກພາຍໃນເປັນຫຼັກກ່ອນ, ແລ້ວຈຶ່ງຂະຫຍາຍສົ່ງອອກໄປຕ່າງປະເທດ. ເຫັນວ່າຟາມດັ່ງກ່າວມີຄວາມຄືບໜ້າໄປຫຼາຍແລ້ວ. ພ້ອມກັນນັ້ນກໍຍັງເປັນການສ້າງເຮັດວຽກເຮັດງານທຳໃຫ້ປະຊາຊົນຢູ່ເຂດດັ່ງກ່າວ ເພື່ອໃຫ້ມີລາຍຮັບເພີ່ມຕື່ມອີກ. ຈາກນັ້ນ, ທ່ານ ສິນລະວົງ ຄຸດໄພທູນ ພ້ອມດ້ວຍຄະນະ ກໍສືບຕໍ່ໄປຢ້ຽມຢາມຫໍພິພິທະພັນສິລະປະລາວ, ເຊິ່ງເປັນສະຖານທີ່ທ່ອງທ່ຽວແຫ່ງໃໝ່ຂອງປະເທດລາວ ທີ່ລວມເອົາລວດລາຍສິລະປະລາວແຕ່ລະສະໄໝ ແລະ ການລວມສູນຂອງຊະນິດໄມ້ໃນປະເທດເຮົາມາແກະສະຫຼັກເປັນຮູບແບບຕ່າງໆ ທີ່ງົດງາມວິຈິດສິນ, ເຊິ່ງໃຫ້ການຕ້ອນຮັບໂດຍທ່ານ ພິສິດ ໄຊຍະທິດ ປະທານບໍລິສັດຫໍພິພິທະພັນສິລະປະລາວ, ໄດ້ຢ້ຽມຊົມ ແລະ ຮັບຟັງການລາຍງານໂດຍຫຍໍ້ກ່ຽວກັບການສ້າງຕັ້ງຫໍພິພິທະພັນສິລະປະລາວ ແລະ ພ້ອມດຽວກັນນີ້ກໍໄດ້ໄປຢ້ຽມຢາມສວນເພັດນ້ຳງື່ມຢູ່ບ້ານແກ້ງໄຄຕື່ມອີກ. ຕໍ່ໄປຈະໃຫ້ບັນດາທ່ານໄປຕິດຕາມຮັບຊົມ ຄະນະນຳສູນກາງແນວລາວສ້າງຊາດ ເຂົ້າຮ່ວມໃສ່ບາດງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025. ໃນອາທິດຜ່ານມານີ້ ທີ່ເດີ່ນພະທາດຫຼວງນະຄອນຫຼວງວຽງຈັນ, ທ່ານ ສິນລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ ພ້ອມດ້ວຍຮອງປະທານສູນກາງແນວລາວສ້າງຊາດ, ກຳມະການສູນກາງແນວລາວສ້າງຊາດ, ສາສະນິກະຊົນທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມພິທີໃສ່ບາດຢ່າງຄັບຂາໜາແໜ້ນ. ພິທີໃສ່ບາດໃນງານບຸນນະມັດສະການພະທາດຫຼວງ ແມ່ນໄດ້ມີການຈັດຂຶ້ນທຸກໆປີ, ເຊິ່ງມີການຮັບພອນ, ຟັງທຳມະເທດສະໜາ, ຕັກບາດ, ຢາດນ້ຳ ແລະ ຖວາຍສັງຄະທານແດ່ພະສົງສາມະເນນ ເພື່ອອຸທິດບຸນກຸສົນໃຫ້ບັນພະບຸລຸດ ແລະ ເຈົ້າກຳນາຍເວນ ຕາມຄວາມເຊື່ອຂອງຊາວພຸດຕໍ່ພຸດທະສາສະໜາທີ່ສືບທອດກັນມາແຕ່ດົນນານ, ເປັນການອະນຸລັກຮັກສາ ແລະ ເສີມຂະຫຍາຍວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ເປັນການເຕົ້າໂຮມຄວາມສາມັກຄີປອງດອງປະຊາຊົນລາວບັນດາເຜົ່າ, ຊັ້ນຄົນ, ສາສະໜາ, ເພດໄວ, ນັບທັງພີ່ນ້ອງເຊື້ອຊາດລາວ ແລະ ຕ່າງປະເທດ. ໃນພິທີໃສ່ບາດດັ່ງກ່າວ ຍັງມີການນຳພັກລັດຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ເຂົ້າຮ່ວມຢ່າງພ້ອມພຽງ. ຕໍ່ໄປຈະໃຫ້ບັນດາທ່ານໄປຕິດຕາມຮັບຊົມ. ທ່ານປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະຜູ້ແທນສະພາທີ່ປຶກສາການເມືອງທົ່ວປະເທດຈີນ. ທ່ານປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະຜູ້ແທນສະພາທີ່ປຶກສາການເມືອງທົ່ວປະເທດຈີນ. ທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຫົງລ້ຽງ ຮອງເລຂາທິການສະພາທີ່ປຶກສາການເມືອງທົ່ວປະເທດຈີນ ພ້ອມດ້ວຍຄະນະ ຢູ່ທີ່ສູນກາງແນວລາວສ້າງຊາດໃນອາທິດຜ່ານມານີ້. ໂອກາດນີ້, ທ່ານປະທານສູນກາງແນວລາວສ້າງຊາດ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການມາພົບປະຢ້ຽມຢາມ ແລະ ເຮັດວຽກຂອງຄະນະຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ເຊິ່ງເປັນການປະກອບສ່ວນເສີມສ້າງສາຍພົວພັນມິດຕະພາບອັນເປັນມູນເຊື້ອ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຈີນ, ຈີນ-ລາວ ເວົ້າລວມເວົ້າສະເພາະ ລະຫວ່າງສູນກາງແນວລາວສ້າງຊາດ ແລະ ສະພາທີ່ປຶກສາການເມືອງທົ່ວປະເທດຈີນ ໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນ. ພ້ອມນີ້, ທ່ານ ຫົງລ້ຽງ ຮອງເລຂາທິການສະພາທີ່ປຶກສາການເມືອງທົ່ວປະເທດຈີນ ໄດ້ສະແດງຄວາມຂອບໃຈເປັນຢ່າງຍິ່ງຕໍ່ການຕ້ອນຮັບອັນອົບອຸ່ນຂອງປະທານສູນກາງແນວລາວສ້າງຊາດ ເຊິ່ງສະແດງເຖິງຄວາມເອົາໃຈໃສ່ຕໍ່ການພົວພັນຮ່ວມມືອັນດີງາມຂອງສອງປະເທດລາວ-ຈີນ, ພ້ອມທັງໄດ້ລາຍງານກ່ຽວກັບຈຸດປະສົງຂອງການມາເຄື່ອນໄຫວຢ້ຽມຢາມເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຍງານຜົນການພົບປະແລກປ່ຽນສອງຝ່າຍລະຫວ່າງຄະນະຜູ້ແທນສູນກາງແນວລາວສ້າງຊາດ ກັບຄະນະຜູ້ແທນສະພາທີ່ປຶກສາການເມືອງທົ່ວປະເທດຈີນໃຫ້ຮັບຊາບຕື່ມອີກ. ທ່ານຜູ້ຊົມ, ເນື້ອໃນຈາກທາງລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້. ຕອນນີ້ເຮົາໄປພັກຜ່ອນກັນກ່ອນ ແລ້ວຈຶ່ງເຂົ້າມາພົບກັນຕໍ່. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ມາພົບກັນໄລຍະນີ້ກໍເປັນໄລຍະທີສອງຂອງທາງລາຍການກັນແລ້ວ, ເຊິ່ງວ່າຈະໃຫ້ບັນດາທ່ານໄປຕິດຕາມຮັບຊົມ ຫວນຄືນມູນເຊື້ອວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃນອາທິດຜ່ານມານີ້, ທີ່ຫ້ອງປະຊຸມໃຫຍ່ສູນກາງແນວລາວສ້າງຊາດ, ສູນກາງແນວລາວສ້າງຊາດໄດ້ຈັດພິທີປາຖະກະຖາວັນຊາດທີ 2 ທັນວາ ຄົບຮອບ 50 ປີ 2 ທັນວາ 1975 ຫາ 2 ທັນວາ 2025 ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ 13 ທັນວາ 1920 ຫາ 13 ທັນວາ 2025 ໃຫ້ກຽດປາຖະກະຖາໂດຍທ່ານ ຄຳຜອຍ ວັນນະສານ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ, ເປັນກຽດເຂົ້າຮ່ວມມີທ່ານ ດຣ. ນາງ ອິນລະວັນ ແກ້ວບຸນພັນ ກຳມະການສູນກາງພັກ, ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ, ມີຮອງປະທານກຳມະການສູນກາງແນວລາວສ້າງຊາດ, ຕາງໜ້າຈາກສະມາຄົມ ແລະ ສາສະໜາຕ່າງໆ, ພ້ອມດ້ວຍສະມາຊິກພັກ, ພະນັກງານລັດຖະກອນຂອງສູນກາງແນວລາວສ້າງຊາດເຂົ້າຮ່ວມ. ໃນພິທີໄດ້ຮັບຊົມບົດສາລະຄະດີ 70 ປີແຫ່ງການກຳເນີດ, ເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ ແລະ ບົດສາລະຄະດີສີ່ຜົນງານທາງຄວາມຄິດຂອງປະທານໄກສອນ ພົມວິຫານ. ຫຼັງຈາກນັ້ນ, ທ່ານຮອງປະທານສູນກາງແນວລາວສ້າງຊາດ ໄດ້ຍົກໃຫ້ເຫັນວ່າວັນຊາດທີ 2 ທັນວາ ແມ່ນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນຂະບວນການຕໍ່ສູ້ປົດປ່ອຍຊາດ, ແມ່ນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ, ມີອະທິປະໄຕຢ່າງຄົບຖ້ວນ ແລະ ເປັນເຈົ້າຂອງປະເທດຊາດຢ່າງແທ້ຈິງ. ຜົນສຳເລັດທີ່ຍາດມາໄດ້ຕະຫຼອດໄລຍະ 50 ປີໃນການປົກປັກຮັກສາ ແລະ ພັດທະນາປະເທດຊາດ ພາຍໃຕ້ການນຳພາຂອງພັກ ໄດ້ເຮັດໃຫ້ໂສມໜ້າຂອງປະເທດເຮົາມີການປ່ຽນແປງຢ່າງໃຫຍ່ຫຼວງຮອບດ້ານ, ເວົ້າລວມເວົ້າສະເພາະ ທາງດ້ານການເມືອງ, ວັດທະນະທຳ, ເສດຖະກິດສັງຄົມ, ການຮ່ວມມືກັບສາກົນ ແລະ ອື່ນໆ, ເຊິ່ງໄດ້ມີບາດກ້າວຂະຫຍາຍຕົວຂຶ້ນເລື້ອຍໆມາ ແລະ ຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໄດ້ຮັບການຍົກສູງຂຶ້ນຢ່າງບໍ່ຢຸດຢັ້ງ. ພ້ອມນັ້ນ, ທ່ານ ຄຳຜອຍ ວັນນະສານ ຍັງໄດ້ຍົກໃຫ້ເຫັນຜົນງານ ແລະ ຄຸນງາມຄວາມດີຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວ ທີ່ໄດ້ເຂົ້າຮ່ວມເຄື່ອນໄຫວການປະຕິວັດຊາດ, ເສີ ຊິ່ງປະທານໄກສອນ ພົມວິຫານ ເປັນນັກປຸກລະດົມຂົນຂວາຍທີ່ເຕັມໄປດ້ວຍຄວາມເສຍສະຫຼະ, ເປັນນັກໂຄສະນາປາຖະກະຖາທີ່ດີເລີດ, ເປັນນັກຍຸດທະສາດທີ່ປີຊາສາມາດ ແລະ ເປັນຜູ້ນຳທີ່ເປັນຄັນທຸງ ແລະ ເປັນແວ່ນແຍງແຫ່ງການເຕົ້າໂຮມຄວາມສາມັກຄີທົ່ວປວງຊົນບັນດາເຜົ່າ. ຍາມໃດກໍຖືສຳຄັນ ແລະ ເອົາໃຈໃສ່ການສ້າງຄວາມສາມັກຄີຮັກແພງ, ຄວາມໄວ້ເນື້ອເຊື່ອໃຈ ແລະ ໄດ້ຮັບຄວາມນັບຖືຈາກມະຫາຊົນ. ສຸດທ້າຍນີ້ຈະໃຫ້ບັນດາທ່ານໄປຮັບຊົມພິທີພົບປະສອງຝ່າຍລະຫວ່າງສູນກາງແນວລາວສ້າງຊາດກັບສະພາທີ່ປຶກສາການເມືອງທົ່ວປະເທດຈີນ. ໃນອາທິດຜ່ານມານີ້ໄດ້ມີພິທີພົບປະສອງຝ່າຍ, ເຊິ່ງຝ່າຍລາວນຳໂດຍທ່ານ ຄຳພອຍ ວັນນະສານ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ ແລະ ຝ່າຍສາທາລະນະລັດປະຊາຊົນຈີນ ນຳໂດຍທ່ານ ຫົງລ້ຽງ ຮອງເລຂາທິການສະພາທີ່ປຶກສາການເມືອງທົ່ວປະເທດຈີນ ພ້ອມດ້ວຍຄະນະຜູ້ແທນທັງສອງຝ່າຍເຂົ້າຮ່ວມທີ່ສູນກາງແນວລາວສ້າງຊາດ. ພ້ອມນີ້ທັງສອງຝ່າຍໄດ້ຜັດປ່ຽນການລາຍງານສະພາບລວມຂອງແຕ່ລະປະເທດໃຫ້ຮັບຊາບເຊິ່ງກັນແລະກັນ, ພ້ອມທັງຕີລາຄາສູງການພົວພັນຮ່ວມມືລະຫວ່າງສອງອົງການແນວໂຮມໃນໄລຍະຜ່ານມາ ແລະ ແຜນການຮ່ວມມືໃນຕໍ່ໜ້າ, ເຊິ່ງເປັນການປະກອບສ່ວນເສີມສ້າງສາຍພົວພັນມິດຕະພາບ ອັນເປັນມູນເຊື້ອລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຈີນ, ຈີນ-ລາວ, ເວົ້າລວມເວົ້າສະເພາະລະຫວ່າງສູນກາງແນວລາວສ້າງຊາດ ແລະ ສະພາທີ່ປຶກສາການເມືອງທົ່ວປະເທດຈີນໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນ. ທ່ານຜູ້ຊົມ ທີ່ບັນດາທ່ານໄດ້ຮັບຊົມຜ່ານໄປທັງໝົດນັ້ນ ແມ່ນຜົນງານການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມໃນອາທິດນີ້. ເວລາກໍໃກ້ຈະໝົດລົງແລ້ວ, ຖ້າຫາກບັນດາທ່ານສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ສະແດງຢູ່ເທິງໜ້າຈໍນີ້. ທາງລາຍການຍິນດີເອົາຄຳຕຳໜິຕິຊົມຂອງບັນດາທ່ານໄປປັບປຸງລາຍການໃຫ້ດີຂຶ້ນກວ່າເກົ່າ. ນອກຈາກນັ້ນ ບັນດາທ່ານກໍຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດໄດ້ຈາກເວັບໄຊສູນກາງແນວລາວສ້າງຊາດ www.lfnd.gov.la. ນອກຈາກນັ້ນກໍມີເຟສບຸກ ກໍຄືຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາວສ້າງຊາດຕ້ອງຂໍລາທ່ານຜູ້ຊົມໄປກ່ອນ. ໄວ້ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາອັນດຽວກັນ. ສຳລັບມື້ນີ້ກ່າວຄຳວ່າສະບາຍດີ.